ມ່ນຫຍັງພີ່ນ້ອງເອີຍ ກຳລັງຊິໄປສວນເນາະ ຈັກເລື່ອງລາວອີ່ຫຍັງ ມີແຕ່ເລື່ອງແຕ່ລາວ ເງິນຄຳແຮ່ງຫາຍາກພີ່ນ້ອງເອີຍ. ມື້ນີ້ກໍໄດ້ ກຳລັງວ່າຊິອອກໄປໄຮ່ໄປສວນ ບ່າວກ້ອງນະ ແຕ່ລະມື້ບໍ່ໄດ້ພັກບໍ່ໄດ້ເຊົາພີ່ນ້ອງເອີຍ. ມື້ນີ້ຈົນ ຈັກຊິວ່າຈັ່ງໃດ ຈົນບໍ່ມີແບບ ເປັນຮ້ອຍມື້ຫັ້ນແຫຼະເນາະ ຈົນບໍ່ມີລາຍມື້ ມື້ກໍໄດ້ເນາະ. ຕອນເຊົ້າກຳລັງຊິອອກໄປສວນ ເມຍກໍວ່າ ໂອ້ ເຈັບທ້ອງ ປວດທ້ອງແຮງ ບ່າວກ້ອງກໍ ໂອ້ ເບິດຫຼາຍເຮືອນເນາະ ເງິນຄຳກຳແກ້ວແຮ່ງບໍ່ມີ ຈະມີແຕ່ໂລກໄພເມຍ ເງິນກະເຫຼືອກ້ອນສຸດທ້າຍ ເງິນກະເຫຼືອ 1,500 ກົດອອກມາແລກວ່າພາເມຍມາຫາໝໍ ບໍ່ຮູ້ວ່າຊິເປັນແນວໃດພີ່ນ້ອງ. ຖ້າເບິ່ງເຂົາເຈົ້າກວດ ເຂົາເຈົ້າເຊັກເບິ່ງ ເພາະວ່າມັນເປັນມາສອງມື້ສາມມື້ ທີແລກກໍວ່າຟັງເບິ່ງອາການສາກ່ອນເນາະ ຟັງເບິ່ງອາການສາກ່ອນວ່າເມຍເປັນອີ່ຫຍັງ ບ່າວກ້ອງກໍບໍ່ຮູ້ຄືກັນ ແຕ່ວ່າທີແລກກໍວ່າເຄີຍເປັນຫັ້ນນະ ເຄີຍເປັນລັກສະນະແບບນີ້ ແຕ່ວ່າກໍເຊົາ ແຕ່ບັດຕອນນີ້ສອງສາມມື້ແລ້ວຍັງບໍ່ເຊົາ ເລີຍຈຳເປັນຕ້ອງມາຫາໝໍພີ່ນ້ອງ. ມາຫາໝໍກໍເຂົ້າມາພີ້ແຫຼະ ໃນຕົວຈຸດສຸມເນາະ ຈຸດສຸມຄືບ່ອນທີ່ເຂົາເຈົ້າພາກັນຄ້າກັນຂາຍ ຄືເປັນເມືອງນ້ອຍໆ ພີ່ນ້ອງເອີຍ ເມືອງນ້ອຍໃນຕາມຊົນນະບົດບ້ານເຮົານີ້ແຫຼະ ທີ່ເພິ່ນພາກັນຄ້າກັນຂາຍ ມີວົງວຽນ ເຂົາເອີ້ນອັນປະໜາມພີ່ນ້ອງ ອັນບ້ານປະໜາມ ເມືອງມະຫາໄຊ ແຂວງຄຳມ່ວນພີ່ນ້ອງ. ມາຄລີນິກ ຄລີນິກ ແຕ່ກໍມີໝໍເພິ່ນກວດເພິ່ນຫຍັງໃຫ້ ບໍ່ຮູ້ວ່າຊິຄ່າໃຊ້ຈ່າຍເທົ່າໃດເນາະ ກໍເຫຼືອເງິນກ້ອນສຸດທ້າຍແລ້ວ ບ່າວກ້ອງກໍໄດ້ເນາະ. ບໍ່ແມ່ນຫຍັງ ມັນບໍ່ມີລາຍຫາພີ່ນ້ອງ ຫາມາກໍຄິດວ່າຊິຫາພໍໄດ້ຢູ່ໄດ້ກິນ ບາງທີກໍບໍ່ໄດ້ຢູ່ໄດ້ກິນນຳ ຍ້ອນວ່າແນວນີ້ແຫຼະ ຍາມມີເງິນໜ້ອຍໜຶ່ງກໍມີແນວເຈັບແນວເປັນ ກໍບໍ່ວ່າໂລກໄພດອກພີ່ນ້ອງ ມັນບໍ່ເຂົ້າໃຜອອກໃຜເນາະ. ຮ່າງກາຍເຮົາບາງທີມັນກໍ ເຂົາເຈົ້າເອີ້ນຈັ່ງໃດກໍ ເວນກຳເຮົານະພີ່ນ້ອງ ບາງທີຄັນບໍ່ມີແຮ່ງ ເຂົາເຈົ້າເອີ້ນຈັ່ງໃດ ບ່າວກ້ອງກໍບໍ່ຈັກຄືກັນເນາະ ເໝືອນເວນກຳມັນຊ້ຳເຕີມເຮົານະພີ່ນ້ອງເອີຍ. ໃນຊ່ວງນີ້ກໍຄອຍເບິ່ງແຍງກັນໄປ ກັບເມຍກໍໄດ້ເນາະ ສູ້ເອົາ ສູ້ເອົາ ເອົາ ນີ້ແຫຼະພີ່ນ້ອງ ດຽວໄປເບິ່ງເມຍມັນ ຍັງບໍ່ທັນໄດ້ເຮັດອີ່ຫຍັງຢູ່ພີ່ນ້ອງເອີຍ ເຈັບ ຄອຍມາ ຢ້ານເພິ່ນເຈັບທ້ອງແຮງ ເພາະວ່າມັນຖືກເສັ້ນຖືກເອັນ ເປັນນຳກະເພາະ ເປັນນຳມົດລູກ ຈັກອີ່ຫຍັງ ສາລະພັດຫຼາຍຢ່າງຫຼາຍແນວພີ່ນ້ອງເອີຍ. ແຕ່ຊິຄິດວ່າຊິໂທຂໍເງິນໃນອີ່ແມ່ຊະກ່ອນ ໃຫ້ລາວໂອນມາໃຫ້ເນາະພີ່ນ້ອງ ວ່າວ່າໄດ້ ພໍໄດ້ໃຫ້ເມຍຜົວ. ເອົາ ພີ່ນ້ອງເອີຍ ດຽວໄປເບິ່ງຂ້າງໃນ ໄປຖາມເບິ່ງເປັນຈັ່ງໃດ. ກຳລັງມາຮອດ ຄົນຍ່າງເຂົ້າຊອຍເນາະ ເຈັບໄປ ເຈັບກະເຊົາ ຮັກສາເອົາແຫຼະ. ເມຍບ່າວກ້ອງກໍນັ່ງຖ້າໝໍຢູ່ທາງໃນພຸ້ນພີ່ນ້ອງເອີຍ ປະລໍປະລໍ ໝໍເພິ່ນກຳລັງເບິ່ງຄົນໄຂ້ເພິ່ນເນາະ. ຄົນເຈັບຄົນເປັນກໍຫຼາຍພີ່ນ້ອງເອີຍ ຊ່ວງນີ້ກໍໄດ້ ຫຼາຍໆຄົນກໍມາຈາກສວນຈາກໄຮ່ ພາລູກເມຍມາຫາໝໍນີ້ແຫຼະ ຜູ້ໃດກໍໄດ້ພີ່ນ້ອງເອີຍ ເຈັບເປັນເອັນອຸ່ນ. ບໍ່ຮູ້ຊິເປັນແນວໃດເນາະ ຖ້າເພິ່ນຕວດໃຫ້ພີ່ນ້ອງເອີຍ. ແລ້ວແລ້ວເນາະ ເພິ່ນໄປຕວດ ເປັນອີ່ຫຍັງ? ເປັນໝາກໄຂ່ຫຼັງ ເປັນໝາກໄຂ່ຫຼັງ ໝາກໄຂ່ຫຼັງເປື້ອນໜ້ອຍໜຶ່ງ. ໄຂ່ຫຼັງເປື້ອນ ເປັນຫຍັງຄືໄຂ່ຫຼັງເປື້ອນ? ຮະ? ອັກເສບ. ເຮົາມາເບິ່ງອາການເພິ່ນເຈັບສອງສາມມື້ຕໍ່ກັນ ບໍ່ໄດ້ເຮັດວຽກເນາະ ຄືວ່າຄົນກໍມາຫຼາຍໆ ມາຕໍ່ຄິວເພິ່ນ. ເອົາ ບັດຕານີ້ເມືອຕົວະ ໄດ້ຢາມາຊຸດໜຶ່ງເນາະ. ໄປພີ່ນ້ອງ ບັດຕານີ້ພາກັນເມືອແລ້ວແຫຼະຕອນນີ້. ດຽວໄປພໍ້ກັນຢູ່ເຮືອນພຸ້ນແຫຼະພີ່ນ້ອງ ຢູ່ບ້ານພຸ້ນແຫຼະ. ດຽວຊິເລາະເບິ່ງຊື້ແນວຢູ່ແນວກິນເມືອນຳເນາະ. ແລກເງິນພີ່ນ້ອງເອີຍ ແລ້ວກໍຊື້ຜ້າຢາງໄປປົກອັນຕົ້ນຢາງນຳພີ່ນ້ອງ. ມາຊື້ນຳຜູ້ບ່າວ. ມີຜູ້ສາວແລ້ວບໍ່? ມີຜູ້ສາວແລ້ວບໍ່? ມີແລ້ວ ມີເມຍເລີຍ. ຍັງ. ໂອ້ ແຕ່ມີແຕ່ຜູ້ສາວເນາະ. ຜູ້ສາວທາງນີ້ບໍ່? ຜູ້ສາວຢູ່ບ້ານບໍ່? ພີ່ນ້ອງເອີຍ ມາແວ່ຮ້ານນີ້ ຮ້ານນີ້ໃຫຍ່ເນາະ ຮ້ານລາວ ລາວຂາຍເກືອບທຸກຢ່າງພຸ້ນແຫຼະ 2 ແມັດ. ພີ່ນ້ອງເອີຍ ມາຊື້ນຳຜູ້ບ່າວເພິ່ນ ລາວຂາຍທຸກຢ່າງເນາະ ຮ້ານໃຫຍ່ໃນບ້ານອັນນີ້ແຫຼະເນາະ ບ້ານປາໜາມ ມັກຊື້ ນີ້ແຫຼະພີ່ນ້ອງເອີຍ ຊື້ໄປປົກພີ່ນ້ອງເອີຍ. ຈັກຊິພໍບໍ່ພໍສ່ຳໃດເນາະ. ນີ້ແຫຼະ ປ້າຍຢາງປົກຕົ້ນຢາງ ພີ່ນ້ອງ ບ່າວກ້ອງເອົາຕົ້ນຢາງມາຊຳເອງເນາະ. ແວະມາຊື້ຂອງກິນຢູ່ຕະຫຼາດພີ່ນ້ອງເອີຍ ເມືອກິນຢູ່ໄຮ່ຢູ່ສວນພຸ້ນແຫຼະ ເມືອຝາກລູກສາວນຳ. ຂອງຢູ່ຂອງກິນກໍຫຼາຍຢູ່ພີ່ນ້ອງເອີຍ ຊ່ວງນີ້ກໍໝາກໄມ້ໝາກຕອກ ຜັກຫຍ້ານາຊະນິດ. ແມ່ຄ້າຂາຍເລ່ເຂົາເຈົ້າ. ໄປພີ່ນ້ອງເອີຍ ຈັກຊິຊື້ຫຍັງໄປກິນ. ໂອ້ຍ ປາໄປແລ້ວ. ໂອ້ ຕຳລົດ. ໂອ້ຍ ໂອ້ ທາງນັ້ນກໍງົວກິນບັກຖົ່ວພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ໂອ້ ງົວກໍດື້ເພາະງົວ. ເອົ້າ ໄປພີ່ນ້ອງເອີຍ ຕອນນີ້ເມືອແລ້ວ ຕອນນີ້ສວຍແລ້ວເນາະ. ພຸ້ນລະ ໄປພໍ້ກັນຢູ່ໄຮ່ພີ່ນ້ອງເອີຍ. ແນວຢູ່ແນວກິນກະຈັກໄດ້ອີ່ຫຍັງ ໄດ້ສະຫຼັດມາໃຫ້ລູກເນາະ ຊື້ຫອມຊື້ແຫມໄປເຮັດກິນ. ເອົ້າ ສວຍແລ້ວພີ່ນ້ອງເອີຍ ມີແຕ່ກັບກ່ອນຕອນນີ້. ເພິ່ນເຈັບກໍໄຄແດ່ແລ້ວ ເພິ່ນຕວດ ເພິ່ນໃຫ້ຢາໃຫ້ຫຍັງເນາະ. ນັ້ນແຫຼະພີ່ນ້ອງເອີຍ ໄດ້ຢາມາກິນເນາະ. ເພິ່ນວ່າເປັນໝາກໄຂ່ຫຼັງ ໝາກໄຂ່ຫຼັງອັກເສບພີ່ນ້ອງເອີຍ. ນີ້ແຫຼະ ຜີຊ້ຳກຳຊັດ ເຂົາເຈົ້າວ່າ ບໍ່ມີເງິນແຮ່ງເປັນຕື່ມພີ່ນ້ອງເອີຍ. ເຮັດວຽກ ຄົນບໍ່ຄ່ອຍໄດ້ເຮັດວຽກໜັກພີ່ນ້ອງ. ເມຍກໍໄດ້ລູກ ເຄີຍໄດ້ລູກເນາະ ບໍ່ໄດ້ຢູ່ຟືນຢູ່ໄຟ ມັນກໍເປັນທຳມະດາພີ່ນ້ອງເອີຍ. ມາໄດ້ອີ່ຫຍັງມາຝາກລູກສາວ ໄດ້ສະຫຼັດ 30,000 ກີບ 35,000 ກີບພີ່ນ້ອງ ກັບຜັກກະຫຼ່ຳ ເອົາໄວ້ເຮັດຢູ່ເຮັດກິນເນາະ. ແລ້ວກໍອັນນີ້ພີ່ນ້ອງນີ້ ແນວໃຫ້ນ້ຳໄກ່ ແລ້ວກໍຜ້າຢາງມາຄຸມຕົ້ນຢາງ. ອັນນີ້ ບ່າວກ້ອງຊິມາໃຫ້ນ້ຳໄກ່ນະພີ່ນ້ອງ ໄກ່ພັນໄຂ່ ບ່າວກ້ອງລ້ຽງໄວ້ນະພີ່ນ້ອງ. ນີ້ ມີຫຼາຍໆຄົນໃຫ້ຄຳແນະນຳເຂົ້າມາ ບອກລ້ຽງໄກ່ພໍໄດ້ເກັບໄຂ່ເກັບຫຍັງມາ. ນີ້ແຫຼະພີ່ນ້ອງເອີຍ ບ່າວກ້ອງກໍເອົາມາລ້ຽງ ລ້ຽງກໍພໍໄດ້ໃຫ້ມັນໄຂ່ໃຫ້ມັນຫຍັງແຫຼະພີ່ນ້ອງເອີຍ. ນີ້ ມີສອງສາມໂຕ ສີ່ໂຕພີ່ນ້ອງເອີຍ ສີ່ໂຕ ບໍ່ຮູ້ວ່າໄຂ່ຈັກໄຂ່ແລ້ວມື້ນີ້ເນາະ. ມັນໄຂ່ຕອນສວຍພີ່ນ້ອງເອີຍ. ບ່າວກ້ອງກໍບໍ່ມີຫົວອາຫານອີ່ຫຍັງເກືອມັນຫຼາຍດອກພີ່ນ້ອງ ຫຍວກກ້ວຍ ພວກຜັກພວກຫຍ້າເຫຼືອກິນກໍເອົາມາໃຫ້ມັນກິນ ແລ້ວກໍປະສົມຮຳ ສົມອັນເຂົ້າເປືອກໃຫ້ກິນພີ່ນ້ອງ. ອັນນີ້ເພິ່ນກຳລັງໄຂ່ພີ່ນ້ອງເອີຍ. ມັນກຳລັງໄຂ່ ນີ້ມາໃສ່ເຢືອກນ້ຳໃຫ້. ຕົວຜູ້ກໍມາວຽນຢູ່ນີ້ພີ່ນ້ອງ ໄຂ່ມື້ລະສາມໜ່ວຍ ສີ່ໜ່ວຍ ລາງເທື່ອພີ່ນ້ອງເອີຍ ຕາມເພິ່ນກິນອີ່ມບໍ່ ຫຼືຈັ່ງໃດເນາະ. ເຮົາວ່າກິນອີ່ມກໍເພິ່ນມາໄຂ່ຫຼາຍບໍ່ ໄດ້ຍິນເພິ່ນວ່າ. ອັນນີ້ກໍເຮັດແບບຈຳເປັນພີ່ນ້ອງເອີຍ ເອົາໄມ້ອັນນີ້ຮອງເອົາ ນີ້ແຫຼະ. ດຽວບ່າວກ້ອງເອົານ້ຳໃຫ້ມັນກິນນະພີ່ນ້ອງເອີຍ. ເມຍກໍບໍ່ໄດ້ໄປເຮັດວຽກສອງມື້ສາມມື້ ສາມມື້ນີ້ແຫຼະ ຟັງເບິ່ງອາການ ບັດນີ້ໄປຮູ້ ໄປຕວດເບິ່ງກໍເປັນໝາກໄຂ່ຫຼັງພີ່ນ້ອງເອີຍ. ໄປຕວດກໍວ່າເປັນກະເພາະພີ່ນ້ອງເອີຍ ນີ້ແຫຼະ ເປັນໜັກ. ທີແລກກໍເປັນກະເພາະ ກະເພາະ ຕວດໄປຕວດມາ ເຖົ້າອອກມາແລ້ວເຖົ້າ ເປັນໝາກໄຂ່ຫຼັງ ເປັນໄລ ໄປແລ້ວພີ່ນ້ອງເອີຍ. ໄກ່ບ່າວກ້ອງ ໄກ່ຜູ້ຫັ້ນແຫຼະ ເຊີງ ໄລ່ເຊີງ. ເຂົ້າເດີ ເຂົ້າລົກເດີ ເຂົ້າລົກເດີ ໄປລັດໃຫ້ແດ່ໄປ ລັດໄວ້ໃຫ້ດູ. ນີ້ແຫຼະພີ່ນ້ອງເອີຍ ດຽວບ່າວກ້ອງກໍຊິອອກໄປໄຮ່ພຸ້ນແຫຼະ ໄປຫາພໍ່ເຖົ້າພຸ້ນແຫຼະ ໄປຫາຝັງຫຼັກເຮັດຄັນຮົ້ວພີ່ນ້ອງເອີຍ ເຮັດຄັນຮົ້ວໄວ້ ກໍຊິປີໜ້າ ຫຼືເດືອນ 6 ເດືອນ 7 ນີ້ແຫຼະ ລົງຢາງ. ເອົາ ໂອເຄພີ່ນ້ອງ ໄປພໍ້ກັນພຸ້ນແຫຼະ ຢູ່ໄຮ່ເນາະ.